ຕອນນີ້ອັບເດດການທີ່ວ່າເຂົ້າໄປຄົ້ນຫາຜູ້ຄົນທີ່ຕິດຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ນີ້ຖືວ່າເປັນວັນທີ 26 ແລ້ວເນາະ, ວັນທີ 26 ໃນການທີ່ວ່າໄປຊອກ ຫຼືວ່າໄປຊ່ວຍເຫຼືອຜູ້ທີ່ວ່າຕິດຢູ່ໃນຖ້ຳ, ແຕ່ວ່າຍັງບໍ່ທັນພໍ້ ຍັງບໍ່ທັນພໍ້ຕົວຜູ້ທີ່ວ່າຕິດເນາະ ທັງເຈັດຄົນ. ແຕ່ວ່າຕອນນີ້ສະຖານະການກໍຄືຕຶງຄຽດ ແລ້ວກໍລຳບາກຫຼາຍເນາະ, ເພາະວ່າທາງພີ່ປອນ ຈັກກິດເນາະ ຫຼືວ່າພີ່ປອນ ຈັກກິດ ແຕ່ງຕັ້ງ ເພິ່ນໄດ້ໂພສໄວ້ວ່າເສັ້ນທາງໃນການເຂົ້າໄປຊ່ວຍຄົນທີ່ວ່າຕິດຢູ່ໃນຖ້ຳນີ້ ມັນລຳບາກ ແລ້ວກໍມັນແຄບສຸດໆເລີຍເນາະ. ເພິ່ນໄດ້ໂພສຂໍ້ຄວາມວ່າ ແລ້ວທາງທີ່ໄປຄືແຄບ ແບບທີ່ວ່າເກືອບລອດໄປຕະຫຼອດທາງເລີຍຫັ້ນນະ, ເພາະມັນແຄບ ມັນຕ້ອງໄດ້ໝຸ່ນໄປຕະຫຼອດທາງເລີຍ. ໄດ້ແຕ່ທຳໃຫ້ເຮົາໃຈເຢັນໆ ແລ້ວກໍຕັ້ງສະຕິ ຕັ້ງສະຕິຕະຫຼອດເວລາເນາະ, ເພື່ອບໍ່ໃຫ້ມີອາການແພນິກ ກໍຄືບໍ່ໃຫ້ມີອາການແພນິກ ກໍຄືຄວາມຢ້ານກົວ ຫຼືວ່າຄວາມຕື່ນເຕັ້ນຫັ້ນນະ. ຄວາມຕື່ນຕົກໃຈ ເພາະວ່າຫົນທາງມັນແຄບ ບາງເທື່ອເຂົ້າໄປ ບາງເທື່ອອອກມາບໍ່ໄດ້ຫັ້ນນະ, ບາງເທື່ອມີອາການນະ ອາການຕື່ນເຕັ້ນ ແລ້ວກໍຢ້ານກົວ. ສະນັ້ນເພິ່ນຈະມີສະຕິ ແລ້ວກໍສູ້ກັບຄວາມເມື່ອຍພ້ອມອີກເນາະ, ຄວາມເມື່ອຍ ຄວາມໜາວ ແລ້ວກໍຄວາມອາກາດອີກເນາະ, ອາກາດທີ່ວ່າຫາຍໃຈບໍ່ສະດວກຫັ້ນນະ, ແລ້ວກໍອຸປະກອນສຳພາລະທີ່ວ່ານຳເຂົ້າໄປ. ສະນັ້ນຝາກແຊເປັນກຳລັງໃຈໃຫ້ເພິ່ນແດ່ເດີ ພີ່ນ້ອງຊາວລາວ ຫຼືວ່າຊາວໄທເນາະ, ໂດຍສະເພາະທີມກູ້ໄພຝັ່ງໄທ ພີ່ປອນ ຈັກກິດເນາະ, ເພິ່ນໃສ່ໃຈຂະໜາດເນາະ, ບຸກບືນເນາະ, ເມື່ອຍລຳບາກປານໃດກໍສູ້ຊົນ. ນີ້ຄືພາບເນາະ ທີ່ວ່າເພິ່ນເຂົ້າໄປເນາະ, ເຮົາມາເບິ່ງໄປນຳກັນເລີຍເນາະ, ພາບທີ່ວ່າເພິ່ນເຂົ້າໄປໃນຖ້ຳເນາະ. ນີ້ເພິ່ນຊິຄ່ອຍຄານເຂົ້າໄປແບບນີ້ເລີຍ. ນີ້ເບິ່ງຕິພຸ້ນ ຕາມສາຍເນາະ, ຕາມສາຍທໍ່ ແລ້ວກໍຕ້ອງໄດ້ຖືໂຄມໄຟ ແລ້ວກໍຄ່ອຍຄານເຂົ້າໄປນະ. ເບິ່ງຕິພຸ້ນ ໂອ້ ໂຄດລຳບາກເລີຍ. ເບິ່ງແລ້ວ ໂອ້ ເຮົາເບິ່ງຢູ່ທາງນອກນີ້ຍັງລຳບາກແທນນະ. ຄ່ອຍຄານຕາມກັນໄປເນາະ, ບໍ່ເວົ້າແຕ່ຮູໜູເນາະ. ໂອ້ ມັນໂຄດໆເລີຍນະ. ອີກຢ່າງກໍມີຫີນທີ່ເຮົາກໍຄິດຢ້ານເນາະ, ເພາະວ່າຊ່ວງນີ້ກໍຝົນຕົກໜັກ, ຄືນນີ້ກໍຝົນຕົກອີກ, ຝົນຕົກໜັກອີກ. ບໍ່ຮູ້ວ່າທາງພຸ້ນຊິຕົກໜັກແຮງຫຼືບໍ່ເນາະ, ຢູ່ທາງບ້ານທີ່ວ່າບ່າວໄຊຢູ່ຕົກໜັກແຮງ, ຕົກແຮງຂະໜາດຄືນນີ້ເນາະ. ພາວະນາໃຫ້ທາງນັ້ນບໍ່ຕົກເນາະ, ເພາະໃດການຊ່ວຍເຫຼືອມັນກໍຊິງ່າຍ ແລ້ວກໍບໍ່ລຳບາກ. ນີ້ຄືທາງເຂົ້າໄປທີ່ພຸ້ນ, ມຸດເຂົ້າໄປຕາມດື່ມຫີນເລີຍ FC. ມຸດເຂົ້າໄປເລີຍ. ສະນັ້ນ ໂອ້ ສົ່ງກຳລັງໃຈເພິ່ນແດ່ເດີ, ຈັ່ງເພິ່ນລຳບາກແຮງ. ເພິ່ນຊິໄລ່ໃຈພີ່ນ້ອງຊາວລາວເຮົາໄປຕະຫຼອດການເລີຍ. ບ່າວໄຊກໍຄື FC ເພິ່ນເລີຍເນາະ, ບ່າວໄຊຕິດຕາມ ແລ້ວກໍກົດໄລກົດແຊເພິ່ນຕະຫຼອດເນາະ, ຕິດຕາມຂ່າວນີ້ນະ. ມັນເປັນນາທີຊີວິດເລີຍນະ. ເພິ່ນກໍສູ້ກັບເວລາເນາະ, ສູ້ກັບນ້ຳ ສູ້ກັບຄວາມເມື່ອຍ, ຍື່ນສາຍ ຍື່ນເຊືອກໃຫ້ກັນເນາະ. ບາງທີພຸ້ນ ຮູເຂົ້າໄປແລ້ວກໍມີນ້ຳອີກ. ຖ້າວ່າມີອຸໂມງບ່ອນໃດກໍຊິມີນ້ຳບ່ອນຫັ້ນເນາະ. ຫວັງວ່າທຸກຄົນຄືຊິປອດໄພເນາະ. ແລ້ວກໍບ່າວໄຊກໍຄິດວ່າ ໂອ້ ຖ້າວ່າປອດໄພແລ້ວນະ ນຳອອກມານີ້ ຖືວ່າໄປເຫັນເນາະ ຄືຊິລຳບາກຂະໜາດຄືກັນນະ, ຕາມທີ່ບ່າວໄຊຄິດເນາະ ຄືຊິລຳບາກ ໂຄດໆລຳບາກເລີຍນະ. ນີ້ ໂອ້ ພີ່ປອນ ຈັກກິດ ພີ່ປອນ ຈັກກິດ ແຕ່ງຕັ້ງເນາະ, ໝວກແດງ. ໂຄດເໜື່ອຍເລີຍ, ໂດຍສະເພາະແມ່ນອາການແພນິກ. ແພນິກຄືຄວາມຢ້ານກົວ ຄວາມຕື່ນຕົກໃຈຫັ້ນນະ, ມັນຍ່ອມມີຕະຫຼອດເສັ້ນທາງ, ເພາະວ່າເສັ້ນທາງໄປມັນລຳບາກຫຼາຍ. ໂອ້ ໂຫດໆເລີຍ ຫົນທາງໄປເນາະ, ກໍຄືເຮົາເຫັນນັ້ນແຫຼະ. ເວລາເຮົາໄປໃນບ່ອນອຸໂມງຊ່ອງແຄບນີ້ ເຮົາຊິຖອຍກັບຫຼັງນີ້, ຖ້າວ່າເຮົາຊິກັບຄືນໃນຊ່ວງໄລຍະສັ້ນໆຫັ້ນ ມັນກັບບໍ່ໄດ້, ມັນຕ້ອງໄປທີ່ອຸໂມງ ຈັ່ງຄ່ອຍອວຍໜ້າໄດ້. ຖ້າວ່າຊິກັບຄືນ ຄືຖອຍກົ້ນກັບຄືນ ເພາະວ່າມັນເປັນຊ່ອງແຄບເນາະ, ມັນເປັນຊ່ອງແຄບ ເພາະວ່າມັນຊິຕ່າງຈາກຖ້ຳຫຼວງເນາະ ຫຼືວ່າຖ້ຳນາງນອນທີ່ວ່າ 13 ໝູປ່າຕິດຢູ່ນັ້ນ. ໃນຊ່ວງ 13 ໝູປ່າຕິດເນາະ, ດຽວບ່າວໄຊຈະເອົາພາບຂຶ້ນ ເພາະມັນເປັນຖ້ຳກວ້າງ ແລ້ວກໍສາມາດລອຍເຂົ້າໄປໄດ້ ແລ້ວກໍເມື່ອໄປພົບພໍ້ຜູ້ປະສົບໄພ ເຮົາສາມາດເອົາອອກມາໄດ້ເນາະ, ອອກມາໄດ້ງ່າຍ ໄດ້ງ່າຍກວ່າຖ້ຳແບບນີ້ເນາະ, ຖ້ຳທີ່ເພິ່ນເຈາະຫາຄຳ ເຈາະຫາຄຳມັນຊິຄ່ອນຂ້າງແຄບ ຄ່ອນຂ້າງແຄບ ເພາະວ່າເຂົາຊິເຈາະເປັນຕາມສ່ຳລົມໂຕໄປ, ເພາະວ່າເວລາເຮົາເຂົ້າໄປກໍເຂົ້າສ່ຳລົມໂຕເຮົາເນາະ ເພື່ອວ່າໄປຫາແຮ່ທອງຄຳຫັ້ນນະ ຫາແຮ່ທອງ. ແຕ່ຖ້າເປັນຖ້ຳນາງນອນ ຖ້ຳນາງນອນຢູ່ທີ່ຝັ່ງໄທເນາະ, ຖ້ຳຫຼວງ ມັນຈະເປັນໂຖງກວ້າງ ເພາະເປັນຖ້ຳທີ່ເກີດຈາກທຳມະຊາດ. ນີ້ເປັນຖ້ຳທີ່ເກີດຈາກ ທີ່ວ່າເຮົາເປັນຄົນເຈາະສ້າງຂຶ້ນເອງເນາະ. ຖ້າວ່າເປັນຖ້ຳຫຼວງ ຫຼືວ່າຖ້ຳນອນ ດັ່ງທີ່ເຮົາເຫັນພາບບ່າວໄຊເອົາໃຫ້ເບິ່ງເນາະ, ຖ້າວ່ານ້ຳມັນຖ້ວມ ມັນກໍຊິລອຍເຂົ້າໄປໄດ້ເນາະ, ມັນກໍຊິກວ້າງຫັ້ນນະ, ມັນກໍຊິກວ້າງ. ການທີ່ວ່າເຮົາເຂົ້າໄປຊ່ອຍ ມັນກໍຊິໄຄກວ່ານີ້ເນາະ, ກໍຊິງ່າຍກວ່ານີ້ຢູ່. ແຕ່ວ່ານີ້ໂຄດລຳບາກເລີຍ ທ້າທາຍ ທ້າທາຍເຮົາເນາະ ທີ່ວ່າຕິດຢູ່ຖ້ຳ ສປປ ລາວເຮົາ ກໍຄືແຂວງໄຊສົມບູນ ເມືອງລ່ອງແຈ້ງນັ້ນເອງ. ນີ້ຄືພາບທີ່ວ່າຢູ່ທີ່ຖ້ຳນາງນອນ ບ່າວໄຊເອົາມາຈຳລອງໃຫ້ເບິ່ງເນາະ. ຖ້າວ່າພົບພໍ້ຜູ້ທີ່ວ່າຕິດຢູ່ໃນຖ້ຳນີ້ ຖ້າວ່າເອົາອອກມາກໍຊິຍາກກວ່າຖ້ຳນາງນອນເນາະ ເພາະວ່າຖ້ຳນາງນອນມັນຊິກວ້າງ ແລ້ວກໍການລຳລຽງອອກມາມັນກໍຊິງ່າຍກວ່ານີ້. ແຕ່ວ່າຖ້ຳທີ່ວ່າເຮົາຕິດຢູ່ຝັ່ງລາວເຮົານີ້ມັນຊິລຳບາກເນາະ ມັນຊິລຳບາກ ແຕ່ວ່າກໍສູ້ໆເນາະ. ໂດຍສະເພາະທີມກູ້ໄພພີ່ປອນຈັກກິດ ແລ້ວກໍຊາວຕ່າງຊາດເນາະ ກໍຄືປະເທດຟິນແລນທີ່ວ່າເພິ່ນມາຊ່ອຍ ບ່າວໄຊກໍເຊື່ອວ່າຈັ່ງໃດກໍຊິມີປາຕິຫານຕ້ອງມີຈິງເນາະ ປາຕິຫານຕ້ອງມີຈິງ ຊິມີຈິງຫຼືວ່າບໍ່ມີຈິງ ແຕ່ວ່າເຮົາກໍໃຫ້ກຳລັງໃຈເຊິ່ງກັນແລະກັນເນາະ. ເພິ່ນກໍສູ້ສຸດຄວາມສາມາດເນາະ ບໍ່ຢຸດບໍ່ຜ່ອນ ໂດຍສະເພາະພີ່ປອນຈັກກິດເນາະ ຕື່ນໜ້ອຍນອນນຳຫຼັງໝູ່ເນາະ ຕື່ນກ່ອນນອນນຳຫຼັງພີ່ປອນຈັກກິດເນາະ. ເມື່ອພີ່ປອນຈັກກິດເຫັນນາທີທີ່ວ່າແມ່ເນາະ ຜູ້ທີ່ວ່າເປັນແມ່ກັບລູກຫັ້ນນະ ມາລໍຖ້າຜົວນະ ພີ່ປອນຈັກກິດຈົນບໍ່ຢາກຢຸດເລີຍ ທີ່ວ່າເພິ່ນຂຽນເນາະ ພີ່ປອນຈັກກິດແຕ່ງຕັ້ງນະ ທີ່ວ່າມາຈາກຝັ່ງໄທນະ ຄືເຫັນໃຈພີ່ນ້ອງຊາວລາວເຮົາເນາະ. ກໍຂອບບຸນຂອບຄຸນຫຼາຍໆເນາະ ພີ່ປອນຈັກກິດເນາະ ທີ່ວ່າມາຊ່ອຍພີ່ນ້ອງເຮົາເນາະ ທີ່ວ່າຕິດຢູ່ໃນຖ້ຳເນາະ ຫຼືຕິດຢູ່ໃນເໝືອງທອງເນາະ ທີ່ວ່າຝັ່ງໄທເພິ່ນເອີ້ນວ່າເໝືອງທອງ ແຕ່ວ່າຖ້ຳທີ່ວ່າເພິ່ນຂຸດແຮ່ທອງຄຳເນາະ. ແຕ່ວ່າກໍຂໍໃຫ້ທຸກຄົນຕະຫຼອດປອດໄພເນາະ. ຝາກແຊຄລິບນີ້ອອກໄປເປັນກຳລັງໃຈໃຫ້ກັນແລະກັນເດີ ພີ່ນ້ອງຊາວລາວຊາວໄທເຮົາເນາະ.